ອັນນ່າ ຄືອ້າຍຖາມ ອ້າຍຢາກຖາມຄືນວ່າ ນ້ອງມີຊ່ອງທາງຕິດຕໍ່ຢູ່ບໍ່? ມີ. ນ້ອງຫຼິ້ນເຟສບໍ່? ແມ່ນ. ຊື່ເຟສນ້ອງນັ້ນເນາະ? ທຸກລະບົບຈົບທີ່ເທີ. ທຸກລະບົບຈົບທີ່ເທີ. ຍັງເຟສເກົ່າເນາະ? ແມ່ນ. ພາສາລາວຫຼືພາສາໄທ? ພາສາໄທ. ທັກຫາໄດ້ແມ່ນບໍ່? ແມ່ນ. ໃຈວ່າງ. ໃຈວ່າງ. ໂຕກໍວ່າງ. ວ່າງ ວ່າງ. ວ່າງເບິດບໍ່? ແມ່ນ. ສະຫຼຸບແລ້ວກໍວ່າງເບິດເລີຍ. ປາ ພີ່ນ້ອງ. ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາຫານ້ອງສາວໂຕະ ແລ້ວກະນ້ອງໆຢູ່ໃນໝູ່ບ້ານຂອງນ້ອງສາວໂຕະ ພີ່ນ້ອງເອີຍ. ມື້ນີ້ມາຢູ່ທີ່ເຮືອນຂອງນ້ອງສາວ ນ້ອງສາວສວຍເນາະ. ແມ່ນ. ພີ່ນ້ອງເອີຍ ມື້ນີ້ເດີນທາງມາກັບທີມງານເຮົາຄືເກົ່າ ພີ່ນ້ອງເອີຍ ມີບ່າວໄກ່ ແລ້ວກະບ່າວຕຸກ ພີ່ນ້ອງເອີຍ. ສະບາຍດີແດ່. ສະບາຍດີ. ຍັງງາມຄືເກົ່າເນາະ ແມ່ນບໍ່ນ້ອງ? ຍັງງາມຄືເກົ່າເນາະ? ອໍ ບໍ່ງາມ. ບໍ່ງາມ. ນ້ອງເປັນໝູ່ກັນບໍ່ ຫຼືເປັນເອື້ອຍເປັນນ້ອງ? ເປັນໝູ່. ໝູ່ກັນ. ລຸ້ນດຽວກັນບໍ່? ບໍ່ ຂ້ອຍລຸ້ນເອື້ອຍ. ເອີ ລຸ້ນເອື້ອຍ ຜູ້ນີ້ລຸ້ນນ້ອງ. ຄືວ່າມື້ນັ້ນມີຜູ້ໃດຜູ້ໜຶ່ງບໍ່ ນ້ອງສວຍ? ຊື່ແນວໃດລາວນະ? ແຈັກບໍ່? ນ້ອງສາວແຈັກ. ລາວບໍ່ຢູ່ບໍ່? ແມ່ນ. ເອີ ນ້ອງໂຕະກະນ້ອງນ້ຳຫວານບໍ່ຢູ່ ພີ່ນ້ອງເອີຍ. ງາມຢູ່ບໍ່ ບ່າວຕຸກ? ງາມ ງາມ. ງາມເດ້ ສາວຊົນເຜົ່າມັງກອງ ພີ່ນ້ອງເອີຍ. ສາວໂສດກັບບ່າວໂສດເດ້ ບ່າວຕຸກເພິ່ນກໍໂສດເດ້. ມັກຢູ່ບໍ່? ຢ່າພູມໃຈສະເໜີ. ແໝ ພີ່ນ້ອງ. ດົນນະ ປະມານໄດ້ບໍ່ເດືອນໜຶ່ງ ນ້ອງໂຕະບໍ່ໄດ້ມາບ້ານນ້ອງ ເກືອບເນາະ. ເກືອບຮອດເດືອນແລ້ວ ທີມງານບໍ່ໄດ້ມາເນາະ. ບ່າວຜູ້ໄທນີ້ແຮງເຫິງເນາະ. ດົນແລ້ວບໍ່ໄດ້ມາ ພີ່ນ້ອງເອີຍ ຄາວຽກ. ສະແດງວ່າເຄີຍຖ່າຍຄລິບແລ້ວເນາະ ເນາະ. ໂອ້ຍ ຕະຫຼອດ. ເຄີຍມາຖ່າຍແລ້ວເນາະ. ແມ່ນ. ຫຼາຍເທື່ອແລ້ວ. ເປັນນາງເອກເກົ່າ. ປີໜຶ່ງແລ້ວບໍ່ຈັກ. ເຈົ້າເດ້? ເຂົາ ກໍເຄີຍ ຜູ້ນີ້ປະມານສາມສີ່ເທື່ອ. ເອີ ຄືຢາກອາຍກ້ອງເດີ. ແມ່ນ ເພິ່ນບໍ່ສູ້ເວົ້າຫັ້ນນະ. ເພິ່ນເວົ້າບໍ່ເກັ່ງ ແລ້ວບໍ່ຮູ້ພາສາລາວປານໃດຫັ້ນນະ. ອໍ ໂດຍໆ. ຜູ້ນີ້ຈະເປັນພາສາ ແຕ່ກໍສະປີກເລີຍ. I don't can speak. ສອງເອື້ອຍນ້ອງບໍ່ເຈົ້າ ຫຼືວ່າໝູ່? ໝູ່ເພື່ອນກັນ. ເອີ ເຂົາເຈົ້າເປັນໝູ່ກັນເດ້ ແຕ່ວ່າໝູ່ແບບລຸ້ນເອື້ອຍລຸ້ນນ້ອງ. ຜູ້ນ້ອງໂຕແຫຼະຊິເປັນເອື້ອຍ. ບໍ່ ແມ່ນ້ອງໄປໃສເບິດລະ ຢູ່ເຮືອນ? ແມ່ນ້ອງໄປໄຮ່. ໄປໄຮ່. ເອີ ນ້ອງບໍ່ໄດ້ອອກບໍ່? ເຂົາເຈົ້າຖາງໄຮ່ບໍ່ນ້ອງ? ໂຕຕານບໍ່? ເອີ ເອີ ຖາງໄຮ່ແຕ່ວ່າໂຕຕານ. ຖາງໄຮ່ບໍ່ແມ່ນ. ເວົ້າລາວບໍ່ເກັ່ງປານໃດເນາະ. ເກັ່ງຢູ່. ບໍ່ ກໍຄັນມາຖ່າຍຕະຫຼອດເພິ່ນກໍຊິເປັນຢູ່. ຊິໄດ້ສອນພາສາລາວໃຫ້ນັ້ນເລີຍຊັ້ນນີ້. ນ້ອງສາວໂຕະເດ້ຊະ ໄດ້ແລ້ວບໍ່ຖາງໄຮ່? ຍັງ. ຍັງບໍ່ທັນແລ້ວ. ເອີ ຫຼາຍບໍ່ໄຮ່ນ້ອງ ເຮັດຫຼາຍບໍ່? ບໍ່. ເຮັດຈັກບ່ອນ? ໜຶ່ງ. ຫາກກຳລັງເລີ່ມຖາງບໍ່? ແມ່ນ. ບໍ່ແມ່ນເປັນ 5-6 ເຮັກຕາພຸ້ນບໍ່? ບໍ່ ບໍ່ຮອດ. ບໍ່ຮອດ. ມັນຕົ້ນຫັ້ນເບິດແລ້ວຕິກົນ? ຍັງ. ເປັນຈັ່ງໃດ ດົນບໍ່ໄດ້ມາ ທີມງານບໍ່ໄດ້ມາ ຍັງໂສດຍັງຊິງຄືເກົ່າບໍ່? ຍັງໂສດຄືເກົ່າ. ຍັງໂສດຄືເກົ່າ. ນ້ອງສວຍເດ້ຊະ? ຍັງໂສດ. ຍັງໂສດ. ຈັກເປີເຊັນໂສດນະ? 100 ເປີເຊັນ. 100 ຫຼືລ້ານເປີເຊັນພຸ້ນເນາະ. ໂສດເດີ ນີ້ສະແດງວ່າ ເນັ້ນຢ່າງດຽວພີ່ນ້ອງເອີຍ. ຖາມນ້ອງໆ ເພື່ອວ່າຄັນມີແຟນແລ້ວກໍບໍ່ຢາກກ້າມາຖ່າຍປານໃດເນາະ ບ່າວໄທເນາະ. ແມ່ນ. ຕ້ອງຫາເລາະຖ່າຍແຕ່ສາວໂສດພີ່ນ້ອງ. ຈັກໜ້ອຍວ່າມີຜົວແລ້ວ ມີຜູ້ບ່າວແລ້ວ ໄປຖ່າຍຜູ້ສາວເຂົາ ເຂົາຊິຮ້າຍອີກແລ້ວ. ທີມງານເຮົານີ້ຖ່າຍແຕ່ຜູ້ສາວໂສດນະ. ແມ່ນພີ່ນ້ອງເອີຍ. ເປັນໃດ ຜູ້ບ່າວບໍ່ໄດ້ມາຫາບໍ່ດຽວນີ້ເນາະ? ບໍ່. ເຂົາບໍ່ໄດ້ມາຫຼິ້ນມາຫຍັງບໍ່? ຄືວ່ານ້ອງກໍງາມຢູ່ນະ ຄືວ່າບໍ່ມີຜູ້ບ່າວມາຫຼິ້ນນຳ? ຈັກແຫຼະ ບໍ່ຮູ້. ເຂົາບໍ່ມັກເນາະ. ເຂົາບໍ່ມັກ. ບໍ່ແມ່ນຊິນ້ອງບໍ່ມັກເຂົາ. ເຈົ້າຈອບຢູ່ຕາລາງນີ້ບໍ່ ດຽວນີ້ແນມ ແນມ ເບິ່ງຄັກແນ່ ແຕ່ວ່ານ້ອງໆກໍວ່າໂສດອີ່ຫຼີພີ່ນ້ອງ ເພາະວ່າເຮົາມາກໍຫຼາຍເທື່ອແລ້ວ. ວ່າໂສດ 100 ຊິໝັ້ນໃຈເນາະ ຂຶ້ນມາເນາະ ໂສດບໍ່ 100 ບໍ່ກ້າຂຶ້ນມາປານໃດ. ນ້ອງສວຍເດ້ ຍັງນອນຢູ່ເຮືອນຫຼັງນີ້ກັບນ້ອງແຈັກບໍ່? ໂອ້ ເຮືອນນ້ອງສວຍບໍ່ນີ້? ແມ່ນ ເຮືອນສາວໂສດເດ້ນີ້ເດ້ ເພາະວ່າ ເຂົາເຈົ້າມານອນນຳກັນເດ້. ນ້ອງສາວແຈັກໄປໃສ? ໄຫ້. ລາວກໍຍັງໂສດຢູ່ບໍ່ລາວ ນ້ອງສາວແຈັກນະ? ຮະ? ບໍ່ເຫັນບໍ່? ບໍ່ມີບໍ່ຜູ້ບ່າວມາຫຼິ້ນນຳ? ມີແຕ່ລາວໄປຫຼິ້ນນຳຜູ້ບ່າວ. ໂອ້ ຊິຂາຍາວບໍ່ໄດ້ເດີ ຂໍອະນຸຍາດລົງກ່ອນເດີ ເພາະວ່າບໍ່ໄດ້ມາເຫິງແລ້ວພີ່ນ້ອງເອີຍ. ນ້ອງໆກໍບາງເທື່ອກໍ ມື້ນີ້ກໍບໍ່ໄດ້ນັດແນ່ເນາະ ມາບໍ່ໄດ້ເນາະ. ແມ່ນ ມາຈວດຢ່າງດຽວ ມາແບບພໍດີເຈີນ້ອງຢູ່ ມາພໍດີ ມາແບບກະທັນຫັນພີ່ນ້ອງເອີຍ. ປົກກະຕິຊິຫຼາຍຄົນ ແຕ່ວ່ານ້ອງລາວັນຈັກໄປໃສບໍ່ນ້ອງໂຕະ? ອອກສວນ ອອກສວນ. ນ້ອງດາວັນກໍບໍ່ຢູ່ເນາະ. ນ້ອງສາວນັ້ນເດ້ ນ້ອງສາວເນາະ ໃຫຍ່ ນ້ອງສາວນັ້ນເດ້ ເກີຍ ສາວເກີຍຢູ່ໃສ? ລາວກໍຢູ່ເຮືອນບໍ່? ຢູ່ເຮືອນ. ບໍ່ພາລາວໄປຫາເລາະເບິ່ງຫ້ວຍຮ່ອງຄອງບຶງຈັກໜ້ອຍ ວ່ານ້ຳຢູ່ຫ້ວຍຮ່ອງຄອງບຶງຍັງໃສຢູ່ບໍ່? ຍັງບົກຢູ່ບໍ່? ນ້ຳຍັງຫຼາຍຢູ່ບໍ່ ໝ່ອງຊຸນ້ອງມາອາບນ້ຳນະ ຢູ່ຫ້ວຍນະ? ຈັກລະ ບໍ່ຮູ້ ບໍ່ໄດ້ໄປ. ດົນເຕີບແລ້ວບໍ່ໄດ້ໄປນະ. ອ້າວ ອາບນ້ຳອາບທ່າ ຫຼືໃສ່ນ້ຳໃສ່ຢູ່ໃສ? ອາບ ອາບນ້ຳບາດານ ນ້ຳບາດານ ນ້ຳຫ້ວຍຢູ່ພຸ້ນ ຫ້ວຍບ່ອນໃກ້ເຮືອນນ້ອງຫະ ຫ້ວຍທາງລົງລຸ່ມນະ. ມັນໄກເນາະ ສົງໄສ ຫາກຢູ່ພຸ້ນຢ້ານບົກໄດ້ບໍ່ໄທ? ບົກກໍບົກບໍ່ແຮງ ພໍດີຄັກນະ ມັນເປັນອ່າງນ້ຳແຫຼະຢູ່ພຸ້ນ. ແມ່ນ ພາຊຸອ້າຍໄປຫຼິ້ນນ້ຳແກ້ງເດີ ຈັກໜ້ອຍເດີ ໄດ້ບໍ່? ໄດ້. ອັນເຄືອໄມ້ຢູ່ຫັ້ນເດ້ສາ ຍັງຢູ່ບໍ່? ເຄືອອັນໂຕຊຸນ້ອງ ເຂົາຕັດແລ້ວ ຕັດແລ້ວ. ໃຜໄປຕັດ? ອ້າຍຍັງບໍ່ໄດ້ເຫັນນະ ໃຜໄປຕັດເຄືອ ເຫັນແຕ່ວ່າຜູ້ໄທໄປເຫັນເຄືອ ເຮັດຄືລິງ ຫຼິ້ນນ້ຳນີ້ພີ່ນ້ອງເອີຍ ຄັກອີ່ຫຼີ. ສະແດງວ່າຕອນແລງໆພຸ້ນເນາະ ນ້ອງນະວັນມາແມ່ນບໍ່? ແມ່ນ. ພໍດີນ້ອງແຈັກກໍມາ ເພາະວ່າຊ່ວງເປັນຍາມຖາງໄຮ່ຖາງສວນພີ່ນ້ອງເອີຍ ນ້ອງໆກໍບໍ່ສູ້ວ່າງປານໃດ. ມີແຕ່ບ້ານໃດວ່າງແລ້ວເຮົາໄປບ້ານນັ້ນ. ແມ່ນ. ອັນນີ້ມາກໍບໍ່ໄດ້ນັດ ແລ້ວກໍມາຊຸມສີ່ຊຸມຫ້າ ກໍພໍດີເຈີນ້ອງ ເພາະວ່ານ້ອງເພິ່ນກໍພັກຜ່ອນມື້ນີ້ເນາະ. ແມ່ນ. ມື້ໃດຊິໄປຖາງອີກບັດນີ້? ມື້ນີ້ ມື້ອື່ນ. ມື້ອື່ນ. ມື້ອື່ນກໍໄປ. ມື້ອື່ນກໍໄປ. ໂອ້ ຊ່ວຍເດ້ຊະ ມື້ອື່ນຄືກັນ. ສະແດງວ່າໂອກາດດີເດ້ບ່າວໄທເອີຍ ເຮົາມາເຈີເນາະ ເຮົາມາເຈີນ້ອງພໍດີເດ້. ຄືຊ່ວງຊຸອ້າຍບໍ່ມານີ້ ຄືຊຸນ້ອງເຮັດຫຍັງວຽກຫຼັກໆເນາະ? ຊ່ວງຕອນຊຸອ້າຍບໍ່ມາ ເກືອບເດືອນໜຶ່ງນີ້ ຊຸນ້ອງເຮັດວຽກຫຍັງ? ອອກສວນ. ອອກສວນຕະຫຼອດ. ອອກໄປເຮັດຫຍັງຢູ່ສວນ? ເສຍຫຍ້າ. ເສຍຫຍ້າມັນຕົ້ນບໍ່ນ້ອງ? ຫັກເບິດແຫຼະມັນເນາະ. ໄດ້ຈັກລ້ານຂາຍມັນ? ຍັງບໍ່ໄດ້ກົນ. ຍັງບໍ່ກົນ. ຊິຖ້າໂລ 4000 ບໍ່ຈັກຈັ່ງກົນ. ຖ້າມັນຂຶ້ນຫຼາຍໆເນາະ. ເທົ່າໃດລະເຂົາຊື້ມັນຢູ່ບ້ານນ້ອງນີ້? 1600. 1600. ອໍ ໄປຂາຍຢູ່ບ້ານຊ່ວງພຸ້ນບໍ່? ແມ່ນ. 1600 ກໍຂຶ້ນຫຼາຍເຕີບແລ້ວ 1600. ຕະກີ້ 900 900 ຫຼື 1000 ພີ່ນ້ອງເອີຍ ບັດນີ້ຂຶ້ນ 1600. ນ້ອງຊ່ວຍໄດ້ເບິດແລ້ວບໍ່ສວນມັນນະ? ຍັງ. ຍັງ. ເອົາບໍ່ ຄົນມາກົນມັນຊ່ອຍນະເນາະ. ເອົາ. ຢາກໄດ້ຢູ່ເນາະ. ໄດ້ຢູ່. ອັນນ່າ ຄືຊ່ວງນີ້ນະ ຊຸນ້ອງມີ FC ໜຸ່ມໂສດທັກຫາຢູ່ບໍ່? ບໍ່ມີ. ບໍ່ມີລະ. ນ້ອງຊ່ອຍໄດ້ມີຢູ່ຕິ? ບໍ່ມີ. ບໍ່ມີເນາະ. ເພາະວ່າເຮົາບໍ່ໄດ້ມາອັນນີ້ ອັບເດດນ້ອງ ຫຼືວ່າມາຖ່າຍນ້ອງຕະຫຼອດພີ່ນ້ອງເອີຍ. ຊຸນ້ອງກໍຢາກໄດ້ຢູ່ບໍ່ FC ລົມ? ຢາກໄດ້. ບ່າວໄທເດ້ ມັກຢູ່ບໍ່? ມັກ. ມັກລຸ້ນສ່ຳໃດນ້ອງ? ນ້ອງມັກແບບລຸ້ນແບບສ່ຳໃດນ້ອງ? ລຸ້ນອ້າຍ. ມັກລຸ້ນອ້າຍ. ລຸ້ນແກ່ໆກໍໄດ້. ເອົາແບບລຸ້ນແກ່ໆເນາະ. ແມ່ນ. ແບບລຸ້ນອ່ອນເດ້ ບໍ່ມັກບໍ່ນ້ອງ? ລຸ້ນໃດກໍໄດ້. ໄດ້ຢູ່ເນາະ. ແຕ່ວ່າຕ້ອງລຸ້ນອ້າຍເນາະ. ແມ່ນ. ລຸ້ນໃຫຍ່ກໍໄດ້ເບິດ. ແຕ່ວ່າລຸ້ນມັກ ເພິ່ນມັກອີ່ຫຼີນີ້ກໍຄືລຸ້ນໃຫຍ່ໆ ລຸ້ນແກ່ໆເນາະ. ແມ່ນ. ໂອ້ ແບບລຸ້ນຫ້າວໆນີ້ໜ້ອຍໜຶ່ງເພິ່ນ ພີ່ນ້ອງເອີຍ. ເພາະວ່າຄືເຂົາເວົ້ານະພີ່ນ້ອງ ເພາະວ່າຄົນມີອາຍຸແດ່ ເຂົາເຈົ້າຈິງຈັງ ຮັກໃຜຮັກແທ້ແມ່ນບໍ່ນ້ອງໂຕະ? ແມ່ນ. ຮັກກັບຜູ້ໃຫຍ່ຈັ່ງໝັ້ນຄົງເພິ່ນວ່າ. ນ້ອງເຄີຍອົກຫັກບໍ່? ຊຸນ້ອງສອງຄົນນີ້ເຄີຍອົກຫັກແບບຈາກຜູ້ບ່າວຢູ່ບໍ່? ເຄີຍຢູ່ບໍ່? ນ້ອງໂຕະ ບໍ່ເຄີຍ ບໍ່ເຄີຍເລີຍ. ບໍ່ເຄີຍມີ. ອໍ ບໍ່ເຄີຍມີ. ແມ່ນ. ຢ້ານວ່າບໍ່ເຄີຍອົກຫັກ ເຄີຍແຕ່ຫັກອົກເຂົາຊັ້ນດອກ. ສະແດງວ່ານ້ອງນີ້ບໍ່ເຄີຍມີແຟນເນາະ. ແມ່ນ. ສະແດງວ່າຍັງໂສດ ຍັງໂສດຊິງໆຢູ່ເດ້ນີ້. ພີ່ນ້ອງເອີຍ ຕັ້ງໂສດ ຕັ້ງໂສດ. ຜ່ານມາ 18 19 ປີແລ້ວ ຍັງບໍ່ເຄີຍມີແຟນ. ໂສດ 19 ປີ ບໍ່ເຄີຍມີແຟນພີ່ນ້ອງ. ເຮັດແນວໃດ ສົມມຸດວ່າບໍ່ ນ້ອງໂຕະ ອ້າຍຖາມນີ້ບັດ ສົມມຸດວ່າຜູ້ບ່າວຢາກລົມ ເຮົາຈັ່ງຊິລົມເປັນຊະ ລົມຜູ້ບ່າວເປັນ ຄັນບໍ່ເຄີຍມີແຟນນະ ແນວໃດຊິລົມຜູ້ບ່າວເປັນນະ? ຖ້າແຕ່ເຂົາລົມບໍ່? ແມ່ນ. ເຂົາໂທມາກໍຮັບ ກໍລົມກໍເວົ້າເນາະ. ແມ່ນ. ສົມມຸດວ່າຜູ້ບ່າວໄທນີ້ເພິ່ນລົມ ເພິ່ນທັກຫານີ້ກະຊິຕອບແຊັດເພິ່ນຢູ່ບໍ່? ຕອບ. ຕອບຢູ່. ໂອ້ ແຊັດສ່ວນຫຼາຍຊຸມນ້ອງສົ່ງສຽງບໍ່ ຫຼືສົ່ງເປັນແບບຂຽນພິມໄປພາສາໄທ? ແບບໃດກໍໄດ້. ລົມກໍໄດ້. ເຂົ້າໃຈຢູ່ເນາະ. ແມ່ນ. ອັນນີ້ແທ້ສົ່ງສຽງກັບໂທເນາະ. ແມ່ນ. ຈັ່ງສະດວກສະບາຍພີ່ນ້ອງເອີຍ. ນ້ອງສວຍ พูดได้อยู่ติ พูดคุยกับคนไทยได้ไหม ไม่ได้ ไม่ได้เนาะ ໂອ້ ບໍ່ໄດ້ ສະແດງວ່ານ້ອງເປັນ ຂຽນພາສາລາວໄດ້ບໍ່? ບໍ່ໄດ້. ຕ້ອງແບບມີແຕ່ສົ່ງສຽງແມ່ນບໍ່? ສົ່ງສຽງກັບໂທ ໂທ ພີ່ນ້ອງເອີຍ. ສົ່ງສຽງໂທໃຫ້ ຈັ່ງຄຸຍກັນໄດ້ພີ່ນ້ອງເອີຍ. ແຕ່ວ່າກະເຫັນຫຼາຍຄົນເວົ້າຢູ່ວ່າ ໄທວ່າຊິມາຢ້ຽມຢາມຖາມຂ່າວນ້ອງ ກໍບໍ່ເຫັນໃຜມາເດ້. ແມ່ນ. ວ່າເດືອນນັ້ນນະເດືອນນີ້ ພີ່ນ້ອງ ບາງເທື່ອກໍບາງບ້ານເພິ່ນກໍຄ້ອງຢູ່ໄດ້ວ່າຢາກໃຫ້ມາຢ້ຽມຢາມຖາມຂ່າວ. ນ້ອງສາວໂຕະເຄີຍບໍ່ ມີບໍ່ FC ລົມແບບວ່າເພິ່ນຢາກມາຫາ? ບໍ່ເຄີຍ. ອໍ ບໍ່ເຄີຍນ້ອງເນາະ. ຕອນນີ້ແຊັດກໍວ່າງ ໃຈກໍວ່າງ. ວ່າງທຸກໝ່ອງ. ວ່າງທຸກໝ່ອງເລີຍ ວ່າງທຸກໝ່ອງເລີຍ ພີ່ນ້ອງເອີຍ. ຄົນນອນຊ້ອນກັນຍັງບໍ່ມີເດ້ ສະແດງວ່າບໍ່ໄດ້ວ່າງ. ຊ່ອງທາງຕິດຕໍ່ ອັນນ່າ ຄືອ້າຍຖາມ ອ້າຍຢາກຖາມຄືນວ່າ ນ້ອງມີຊ່ອງທາງຕິດຕໍ່ຢູ່ບໍ່? ມີ. ນ້ອງຫຼິ້ນເຟສບໍ່? ແມ່ນ. ຊື່ເຟສນ້ອງແນວໃດນ້ອງ? ທຸກລະບົບຈົບທີ່ເທີ. ທຸກລະບົບຈົບທີ່ເທີ. ຍັງເຟສເກົ່າເນາະ. ແມ່ນ. ພາສາລາວຫຼືພາສາໄທ? ພາສາໄທ. ເປັນພາສາໄທພີ່ນ້ອງ. ແອັບເດ້ ຫຼິ້ນບໍ່? ທຸກລະບົບຈົບທີ່ເທີ. ບໍ່. ແອັບລາຍບໍ່ໄດ້ຫຼິ້ນ? ບໍ່ໄດ້ຫຼິ້ນ. ມີແຕ່ເຟສຢ່າງດຽວ. ເຟສກັບໂທເນາະ. ແມ່ນ. ທັກຫາໄດ້ແມ່ນບໍ່? ແມ່ນ. ໃຈວ່າງ. ໃຈວ່າງ. ໂຕກໍວ່າງ. ວ່າງ ວ່າງ. ວ່າງເບິດບໍ່? ແມ່ນ. ສະຫຼຸບແລ້ວກໍວ່າງເບິດເລີຍ. ປາ ພີ່ນ້ອງເອີຍ ໃຈກໍຍັງວ່າງເນາະພີ່ນ້ອງເນາະ. ມາ ມາແມ່ໜຸ່ມຊ່ວຍ. ເພິ່ນລົງຕາລາງມື້ໜຶ່ງເພິ່ນເອີຍ. ເພິ່ນຫາກໍມາແຕ່ທຸລະພີ່ນ້ອງ. ນ້ອງສວຍເດ້ຊະ ຊ່ອງທາງຕິດຕໍ່ນະ ມີຢູ່ບໍ່? ບໍ່ມີ. ອໍ ບໍ່ມີ ບໍ່ມີເຟສບໍ່? ມີບໍ່ເຟສນະ? ນ້ອງຫຼິ້ນເຟສບໍ່? ບໍ່. ນ້ອງຫຼິ້ນເຟສບໍ່? ອໍ ຊື່ເຟສນ້ອງແນວໃດ? ຊື່ເຟສນ້ອງນະ? ໂສດ. ໂສດ. ໂສດ ໂສດຈີບແດ່ບໍ່? ໂອ້ ຕົວລາວຫຼືຕົວໄທ? ຕົວລາວ. ໂສດຈີບແດ່. ໂສດຈີບແດ່. ໃຫ້ຜູ້ໃດໄດ້ຈີບ ໃຫ້ອ້າຍບໍ່? ໃຫ້ FC ບໍ່ຈີບ ຫຼືໃຫ້ໃຜ? ໃຫ້ຜູ້ບ່າວໂສດຈີບເນາະ. ພີ່ນ້ອງເອີຍ ມີແຕ່ໃຫ້ຜູ້ບ່າວໂສດເດີພີ່ນ້ອງເອີຍ. ທຸກລະບົບຈົບທີ່ເທີ. ນ້ອງສາວໂຕະ ໂສດຈີບແດ່ ກໍຄືນ້ອງສາວສວຍພີ່ນ້ອງ. ອັນນ່າ ອ້າຍຢາກຖາມອີກວ່າ ສົມມຸດວ່າມີບ່າວລາວບ່າວໄທເພິ່ນຢາກມາຫຼິ້ນ ມາຫາຊຸນ້ອງຢູ່ໃນບ້ານ ຫຼືວ່າຢູ່ໃນເຮືອນຊຸນ້ອງນີ້ໄດ້ບໍ່ນ້ອງ? ໄດ້. ອໍ ຊິໃຫ້ເພິ່ນນອນຢູ່ໃສລະ? ສົມມຸດວ່າເພິ່ນຢາກນອນນີ້ ເອົາ ນອນຢູ່ເຮືອນນ້ອງກໍໄດ້. ບໍ່ຜິດຮີດບໍ່? ບໍ່ ນອນຊື່ໆ. ເອີ ນອນຊື່ໆເນາະ. ນອນຄົນລະບ່ອນເນາະ. ແມ່ນ. ຄັນນອນຊື່ໆ ມັນບໍ່ຜິດເນາະ. ນອນຄົນລະບ່ອນ. ມັນນອນຍ່າງລົງຕາລາງຍ່າງຜິດບໍ່? ຍ່າງລົງຕາລາງ ໄປອື່ນບໍ່? ເອີ ເອີ ແບບວ່າ ສົມມຸດວ່າແບບເຂົາມາຢາມບ້ານນ້ອງນີ້ ຄັນກັບຄ່ຳແລ້ວເມືອບໍ່ໄດ້ນີ້ ນອນເຮືອນກໍໄດ້ເນາະ? ໄດ້. ໂອ້ ພີ່ນ້ອງເອີຍ ເພາະວ່າມັນໄກຈາກຕົວເມືອງເດ້ພີ່ນ້ອງເອີຍ. ນ້ອງວ່າຄັນມາຢາມບ້ານນ້ອງແລ້ວກະກັບຄ່ຳ ຫຼືວ່າເມືອບໍ່ໄດ້ກໍນອນເຮືອນກໍໄດ້ ຫາກບໍ່ເປັນຫຍັງເນາະນ້ອງໂຕເນາະ. ແມ່ນ. ບໍ່ຜິດຮີດ. ບໍ່. ຊິເອົາຫຍັງໃຫ້ເພິ່ນກິນ? ອາຫານຫຍັງ? ໄປຫາຜັກໃຫ້ກິນ. ຫາຜັກໃຫ້ກິນ. ຫາຜັກຫາຫຍັງມາໃຫ້ກິນເນາະ. ແມ່ນ. ເພາະວ່າຢູ່ບ້ານນອກບ້ານນາເຮົາບໍ່ມີອາຫານດີໆແຊບໆ ພີ່ນ້ອງເອີຍ. ສ່ວນຫຼາຍກໍມີແຕ່ຜັກ ອາຫານຫຼັກ ກັບປະເພດຫຍັງ ຕຳບັກຫຸ່ງ ມີບໍ່ບັກຫຸ່ງດຽວນີ້? ດຽວນີ້ກໍຊິບໍ່ມີ. ດຽວນີ້ບໍ່ມີລະ. ກະຢ່າ ກະກິນຜັກກິນຫຍ້າເອົາເນາະ ຄັນເພິ່ນມາ. ແມ່ນ. ຢ່າງໜ້ອຍກໍມີເຂົ້າໃສ່ຕິບເຂົ້າໃຫ້ກິນ ແລ້ວກໍຈ້ຳແຈ່ວກໍໄດ້. ເພາະວ່າພໍໄດ້ຕ້ອນຮັບເພິ່ນເນາະ. ແມ່ນ ຖ້າເພິ່ນຢາກກິນອາຫານດີໆ ກໍຕ້ອງໄດ້ຊື້ມາແຕ່ເມືອງພຸ້ນແຫຼະເນາະ ແມ່ນບໍ່ນ້ອງ? ແມ່ນ. ອາຫານຫຼັກໆນີ້ ຊຸມນ້ອງກິນຫຍັງໄດ໋ນີ້ ຊ່ວງນີ້ ຊ່ວງບໍ່ມີໜໍ່ໄມ້ນີ້? ໄປຫາຫອຍ. ຫາຫອຍ. ຫາຫອຍຊ່ວງນີ້ຮະ. ຫອຍຫຍັງ? ຫອຍປາກກວ້າງ. ຫອຍປາກກວ້າງ. ຊ້ຳໄດ້ຫອຍປາກກວ້າງ ໜ່ວຍຫອຍກັດເຂົ້ານັ້ນບໍ່? ຫອຍເຊີຣີບໍ່? ຫອຍກັດເຂົ້າ. ຍັງມີບໍ່? ມີ ແຕ່ບໍ່ຫຼາຍ. ບ່ອນໃດ ແຖວຊຸມນ້ອງໄປຫາຫັ້ນບໍ່? ແມ່ນ. ອໍ ໄດ້ແລ້ວ ເອົາມາເຮັດຫຍັງກິນ? ໄດ້ຫອຍມານະ ເອົາມາແກງບໍ່ ຫຼືມາຕົ້ມມາຫຍັງ? ຕົ້ມ ຕົ້ມແລ້ວກໍຈ້ຳແຈ່ວ. ອໍ ຢ້ານວ່າເຮັດກ້ອຍເຮັດຫຍັງ. ຊຸມນ້ອງແບບ ອັນນ່າ ອ້າຍຢາກຖາມເລື່ອງກ່ຽວກັບວ່າ ຊຸມນ້ອງຫາເງິນຫາຄຳແບບລາຍໄດ້ຢູ່ໃນຄອບຄົວຊຸມນ້ອງ ແບບວ່າຊຸມນ້ອງໄປຫາຫຍັງເນາະ? ແບບຄ້າຂາຍບໍ່ ຫາຮັບຈ້າງບໍ່ນີ້ ນ້ອງ ຊຸມນ້ອງຫາຫຍັງເນາະ? ຮັບຈ້າງ. ຫາຮັບຈ້າງ. ຊ່ວງນີ້ມີບໍ່ຮັບຈ້າງຊ່ວງນີ້? ມີ ເຂົາກົນມັນ. ມີແຕ່ກົນມັນ. ອໍ ນ້ອງໄປງັດມັນບໍ່? ບໍ່ ເຂົາງັດແລ້ວ. ເອີ ໄປນຳ ໄປຂົນ. ຂົນເກັບ. ຂົນ. ນ້ອງຊ່ວຍນີ້ຄືກັນບໍ່? ໂອ້ ເປັນຫຍັງ? ຊຸມນ້ອງບໍ່ເຄີຍບໍ່ ແບບວ່າຫາເກັບຜັກເກັບຫຍ້າ ຫາໜໍ່ໄມ້ມີຫຍັງຕ່າງໆໄປຂາຍນະ ບໍ່ເຄີຍມີບໍ່? ບໍ່. ມັນໄກເນາະ ໄກຈາກຕົວເມືອງເນາະ ມັນເລີຍແບບໄປຂາຍຍາກ ແມ່ນແຫຼະບໍ່ໄທ. ແມ່ນ. ຖ້າວ່າເປັນປະເພດສັດ ແບບສັດໃຫຍ່ສັດຫຍັງແຫຼະ ບາງເທື່ອເຂົາເຂົ້າເມືອງຂາຍກໍມີ ພີ່ນ້ອງເອີຍ. ຊີ້ນຟານຊີ້ນຫຍັງນີ້ເຄີຍບໍ່ໄປຂາຍ ເຂົາເຈົ້າໄປຂາຍຢູ່ເມືອງເຄີຍບໍ່? ບໍ່ເຄີຍ. ຊຸມເຂົາໄດ້ກໍເບິດກ່ອນຢູ່ບ້ານນີ້ແຫຼະເນາະ. ເຂົາເຈົ້າກໍຊື້ກິນແມ່ນບໍ່? ຊື້ກິນ ບາງເທື່ອກໍປັນກັນກິນຫັ້ນແຫຼະ. ອາຫານມັນແຊບເດ້. ແບບສະໄໝແຕ່ກີ້ນີ້ແຫຼະ ເພິ່ນໃຊ້ ພີ່ນ້ອງເອີຍ. ຖືວ່າແຫຼ່ງລາຍໄດ້ນີ້ອາໄສແບບຮັບຈ້າງເນາະ ນ້ອງໂຕະ ນ້ອງຊ່ວຍ. ແມ່ນ. ຖ້າວ່າເຂົາບໍ່ຈ້າງກໍຖືວ່າບໍ່ມີເງິນແມ່ນບໍ່? ແມ່ນ. ເສຍມາແຕ່ໃສຊື້ສະຕິກ ນ້ຳແປ້ງ ນ້ຳແດງ ດ້ວຍສົ່ງເສື້ອ ບາດນີ້ສົມມຸດວ່າບໍ່ໄດ້ຮັບຈ້າງ ຂໍພໍ່ແມ່ບໍ່ ຫຼືວ່າຂາຍມັນຂາຍຫຍັງ? ຂໍພໍ່ແມ່ ຄັນພໍ່ແມ່ກໍບໍ່ມີກໍອົດແຫຼະ. ບໍ່ໄດ້ເນາະ ບໍ່ໄດ້ທ່າ. ເອີ ເປັນຈັ່ງໃດ ແບບນີ້ແຫຼະ ເພາະວ່າມັນບໍ່ມີໂຮງຈັກໂຮງງານ ແລ້ວບໍ່ຢາກຄິດແບບໄປເຮັດວຽກບໍ່? ຢາກໄປບໍ່ ສົມມຸດວ່າພໍ່ແມ່ໃຫ້ໄປ? ຢາກໄປຢູ່. ຕອນນີ້ຢາກໄປ ແຕ່ພໍ່ແມ່ບໍ່ໃຫ້ໄປບໍ່? ບໍ່ໃຫ້ໄປ ຄັນຢາກໄປ. ເອີ ແຕ່ນ້ອງບໍ່ຢາກໄປ? ຢາກ. ບໍ່ຢາກໄປ. ແລ້ວເປັນແນວໃດ ບໍ່ມີໝູ່ບໍ່? ແມ່ນ. ຄິດຢ້ານແດ່ບໍ່ຈັກ? ຢ້ານແດ່. ຢ້ານແດ່. ເຮົາບໍ່ເຄີຍໄປນີ້ຢ້ານແທ້ເດ້ ບໍ່ໄກ. ແມ່ນໆ. ເຂົາເຈົ້າຢ້ານເດ້. ບໍ່ຄືບ້ານເຮົາໃດ໋ ບໍ່ມີກໍບໍ່ມີອີ່ຫຼີໃດ໋ ຢູ່ຫັ້ນໃດ໋. ແມ່ນແຫຼະ. ຄືເຂົ້ານ້ຳຊຳປາຢູ່ເຮືອນຊຸນ້ອງນີ້ ທັງສອງນີ້ ພໍກຸ້ມຢູ່ກຸ້ມກິນຢູ່ບໍ່ນ້ອງ? ບໍ່ໄດ້ຊື້ບໍ່? ຊື້. ຊື້ບໍ່? ແມ່ນ. ເອີ ສະແດງວ່າບໍ່ກຸ້ມກິນເນາະ. ແມ່ນ. ນ້ອງຊ່ວຍເດ້ ເຂົ້າພໍກິນຢູ່ບໍ່? ບໍ່ພໍ. ໄດ້ຊື້ເນາະ. ໄດ້ຈັກສອບເຂົ້າໄຮ່ປີນີ້ນ້ອງຊ່ວຍ? ແຊະເປົາ. ເອີ ຕະປັດເປົາ ຫົກເປົາບໍ່? ເປົາ ພີ່ນ້ອງ ເຂົ້າໄຮ່ໄດ້ຫົກເປົາ. ຫົກເປົາບໍ່ກຸ້ມກິນແລ້ວພີ່ນ້ອງ. ນ້ອງນະຢູ່ຈັກຄົນ ຢູ່ໃນເຮືອນນີ້? ຫົກຄົນ. ຫົກຄົນ ຜູ້ລະເປົາ. ຜູ້ລະເປົາ. ເຂົ້າເປືອກອີກແລ້ວພີ່ນ້ອງເອີຍ ບໍ່ແມ່ນເຂົ້າສານເດີພີ່ນ້ອງ. ນ້ອງໂຕໄດ້ຊັ້ນ ໄດ້ຈັກເປົາປີນີ້? ເກົ້າ. ເກົ້າເປົາ. ເກົ້າເປົາ. ຕະເກ. ອໍ ເປັນແນວໃດ ໄຮ່ບໍ່ກວ້າງບໍ່ນ້ອງໂຕ? ໄຮ່ບໍ່ກວ້າງ ເຂົ້າກໍບໍ່ງາມ. ເອີ ພີ່ນ້ອງເອີຍ ຄັນມີໝ່ອງເຮັດໄຮ່ເຮັດນານີ້ ຜູ້ໃດມີນານີ້ກຸ້ມກິນເດ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ກໍຖືວ່າເຂົ້ານ້ຳຂ້າມປາ ນ້ອງໆກໍບໍ່ກຸ້ມສ່ວນຫຼາຍ ພໍມາເຮົາກໍຖາມໄຖ່ຊີວິດການເປັນຢູ່ຂອງນ້ອງຫັ້ນແຫຼະ. ຄັນວ່າເຂົ້າບໍ່ພໍກິນນີ້ ໄດ້ຊື້ມາເນາະ ຫາເງິນຮັບຈ້າງແລ້ວກໍໄປຊື້ເຂົ້າ. ແມ່ນ. ຂາຍມັນກໍໄປຊື້ເຂົ້າແມ່ນບໍ່? ຂາຍມັນກໍຊື້ເຂົ້າ ຂາຍຫຍັງກໍຢ່າ ຊື້ເຂົ້າເບິດ. ແມ່ນ. ເອີ ຈະໄດ້ເງິນພີ່ນ້ອງເອີຍ. ພີ່ນ້ອງເອີຍ ຢ້ຽມຢາມຖາມຂ່າວ ມາຫານ້ອງສາວໂຕະ ນ້ອງສາວຊ່ວຍ ກະຖາມຂ່າວໆເພິ່ນກະຫຼາຍແລ້ວພີ່ນ້ອງເອີຍ ກ່ຽວກັບສະຖານະຫົວໃຈເພິ່ນກະຍັງວ່າງຄືເກົ່າພີ່ນ້ອງ. ຖ້າ FC ທ່ານໃດມັກຮັກກະທັກຈີບໄດ້ເນາະພີ່ນ້ອງເນາະ. ຊ່ອງທາງຕິດຕໍ່ກະຄືເກົ່າເນາະ ນ້ອງໂຕະເນາະ. ແມ່ນ. ນ້ອງຊ່ວຍກະໂສດຈີບແດ່ ກັບທຸກລະບົບຈົບທີ່ເທີພີ່ນ້ອງເອີຍ. ມັກຄົນໃດກະຈັບຈອງໄດ້ພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.